ໂຕເທົ່າໃດ ໂຕເທົ່າໃດ? ລາຍງານໂຕແດ່. ເປັດບໍ່ ເຮຍພອນຊື້ 300,000 ເດີ ເປັດນະເດີ. ບໍ່ ມັນໃຫຍ່ແທ້ໆ ເຮຍພອນຊື້ນີ້. ບໍ່ ໂຕລູກຄ້າ VIP ໄດ໋ ເຮຍພອນນີ້ນະ. ພຸ້ນ ພຸ້ນ ປ້າ ນີ້ໆ ເລືອດກໍງາມ ສອງຖົງພຸ້ນ ເລືອດນີ້ຮະ. ພຸ້ນ ໂອ້ ໂອ້ ແນ່ນອນເນາະ ລູກຄ້າ VIP ໄດ໋. ໄປ ຈັດໄປ 300,000 ໄດ໋ ເຮຍພອນຊື້ຫັ້ນ. ເຮຍພອນກໍເປ້ເມືອຈົນຫົວງ່ຽງ. ໂອ້ ເປັນເລິກເນາະ. ແຊບເດີ ແຊບເດີ ພິກັດເດີ ຕະຫຼາດຫຼັກ 8 ເດີ ເຈ້ແດງເດີ. ແນ່ນອນແມ່ນບໍ່? ແນ່ນອນ ເຈ້ແດງຫາບໍ່ໃຫ້ຜິດຫວັງ. ແຕ່ມື້ນີ້ຂາຍດີແຮງ ເປັດນະໝົດແລ້ວມື້ນີ້. ຍັງເຫຼືອແຕ່ໄກ່ແມ່ນບໍ່? ໝົດແລ້ວ ເປັດນະໝົດແລ້ວເດີ. ໂຫດແຮງເລີຍເນາະ ຂາຍດີໂພດ. ເປັດໝົດແລ້ວ. ຊອຍໃຫ້ພ້ອມຮຽບຮ້ອຍໄດ໋ນີ້. ຊອຍໃຫ້ຮຽບຮ້ອຍ ລູກຄ້າມັກກິນແບບໃດໄດ້ໝົດ. ອ້າວ ເຫັນບໍ່? ເຫັນຢູ່ບໍ່ໜ້າແມ່ຄ້າ? ເຫັນ ງາມຄືເກົ່າແຫຼະ. ງາມຢູ່ບໍ່ແມ່ຄ້າ? ພູມໃຈເວົ້າບໍ່? ງາມຄືເກົ່າ. ຊິເຂົ້າ 50 ກໍຍັງງາມຢູ່ບໍ່ແມ່ຄ້ານີ້? ແນ່ນອນ ແນ່ນອນ. ແມ່ຄ້າຊິເຂົ້າ 50 ກໍຍັງງາມຢູ່ບໍ່? ເຮັດຫຍັງເກາະ? ຢາກຫຼິ້ນຂີ້ງົວ. ອໍ ໂທ້ ສາຍຊອຍຈຸ ຍ່ອງເລີຍ. ປານີ້ພັດຫົວນ້ອຍເນາະ ປາຫົວນ້ອຍ. ສົນໃຈມາເດີ ມາເດີ ປາໝຶກຍັກ. ໂອ້ ກະຮອກກະແຕເນາະ ອອມ ພໍດີອອມໃສ່ກັບໂຕນີ້ເລີຍແຮງແຊບເນາະ. ແຊບ ເອົາ ໃສ່ຫວາຍ ອອມໃສ່ຫວາຍແຮງແຊບ. ປາ ມັນເນົ່າ. ປາຫຍັງ? ປາບູ ປາບູ ປາບູພີ່ອ້າຍບໍ່? ເອົາ ໃສ່ວັນ ໃສ່ວ່າອັນນັ້ນຈະເອົາມາໃຫ້ ໝົດບໍ່? ໂອເຄ ເນາະ. ໃສ່ຈຸ ໃສ່ຈຸ. ແລ້ວລະເຈ້ແດງ ແລ້ວ ແລ້ວ ໄດ້ພັກກໍໄດ້ຫາ ບໍ່ ຄຳວ່າສະເຫວີຍຕີຫຳ ແລ້ວລະບໍ່? ເຮັດໃຫ້ຮຽບຮ້ອຍໝົດທຸກຢ່າງ ເມືອແລ້ວກໍຕີຫຳກິນ ພັກເນາະ.